ຂ້າພະເຈົ້າຊື່ ສາຍຄຳ ດາວສີສະຫວັນ, ປັດຈຸບັນແມ່ນຢູ່ບ້ານໂພນສະຫວາດໃຕ້ ເມືອງສີໂຄດ ນະຄອນຫຼວງເຮົານີ້ແຫຼະເນາະ. ປັດຈຸບັນເຮັດອາຊີບແມ່ນທຸລະກິດຄອບຄົວ ທຸລະກິດສ່ວນຕົວນີ້ແຫຼະເນາະ, ໄປມີບໍລິສັດທ່ອງທ່ຽວ ຊື່ບໍລິສັດທ່ອງທ່ຽວແດນຈຳປາ ແລ້ວກະເຮັດເລື່ອງບໍລິສັດຈັດຫາງານແດ່ເນາະ, ບໍລິສັດສົ່ງເສີມແຮງງານລາວ. ສະບາຍດີ, ຂ້ອຍຊື່ທ້າວສຳພັນເດີ ຢູ່ແຂວງສະຫວັນນະເຂດ ເມືອງວິລະບູລີ ບ້ານນ້ຳມະດູ. ອາຊີບເປັນປະຊາຊົນເນາະ. ສະບາຍດີ, ຂ້າພະເຈົ້າຊື່ ຄອນວິໄລ ໄຊຍະວົງເນາະ, ມາຈາກເມືອງສິງ ແຂວງຫຼວງນ້ຳທາ. ປັດຈຸບັນນີ້ແມ່ນເຮັດວຽກກ່ຽວກັບໂຄງການເນາະ ພັດທະນາຕົວເມືອງວັງວຽງຫັ້ນເນາະ ເຈົ້າ. ສະບາຍດີ, ນ້ອງເອງຊື່ນາງລູຈ້າງ ມາຈາກໄຊຍະບູລີ ເມືອງໄຊຍະບູລີ ແຂວງໄຊຍະບູລີ ຢູ່ບ້ານຫ້ວຍສະແງມ ອາຊີບປະຊາຊົນ. ເຈົ້າ, ຊື່ທ້າວ ຫຸມພັນ ມາຈາກບ້ານຍໍ ເມືອງແບງ ແຂວງອຸດົມໄຊ. ໂອ້ ບໍ່ຄິດບໍ່ຝັນວ່າຊິໄດ້ຮັບລາງວັນໃຫຍ່ຂະໜາດນີ້ເນາະ, ກໍເປັນລາງວັນໃຫຍ່ໃນຊີວິດແຫຼະເນາະ, ຕັ້ງແຕ່ຕອນນີ້ອາຍຸ 50 ກວ່າແລ້ວເດ້ເນາະ, ຍັງບໍ່ເຄີຍໄດ້ຮັບລາງວັນແບບນີ້ຈັກເທື່ອເນາະ, ແມ້ແຕ່ລາງວັນລົດຫຍັງກໍຍັງບໍ່ເຄີຍໄດ້ຮັບເນາະ. ຈັ່ງຊັ້ນຮູ້ສຶກວ່າດີໃຈຫັ້ນແຫຼະ, ບໍ່ນຶກບໍ່ຝັນເນາະ ວ່າຊິໄດ້ຮັບລາງວັນໃຫຍ່ ແລ້ວມາເປັນລາງວັນທີໜຶ່ງຫັ້ນນະເນາະ. ອັນນີ້ກໍຖືວ່າພາກພູມໃຈແຫຼະ ທາງຄອບຄົວເອງຄືກັນເນາະ ໄດ້ເວົ້າສູ່ກັນຟັງຫັ້ນນະເຈົ້າ. ດີໃຈຫຼາຍເນາະ, ບໍ່ຄິດບໍ່ຝັນເລີຍວ່າທາງທະນາຄານເພິ່ນຊິແຈກແທ້ແຈກຈິງເນາະ. ຕື່ນເຕັ້ນເນາະ, ບໍ່ຮູ້ວ່າ ບໍ່ຮູ້ຈັກແນວຊິເຮັດເນາະ, ກໍຄິດວ່າແມ່ນຄວາມຈິງແທ້ບໍ່ເນາະ ຫຼືວ່າຫຍັງຕ່າງທີ່ວ່າໝູ່ສົ່ງມາບອກຫັ້ນ ກໍບໍ່ຮູ້ຊິເຮັດ, ຄິດວ່າມັນແມ່ນຄວາມຈິງບໍ່ ຫຼືວ່າບໍ່ແມ່ນເນາະ. ອັນນີ້ຄວາມດີໃຈນະ, ຄິດວ່າຝັນໄປບໍ່ ຫຼືວ່າອີ່ຫຍັງນະ. ອັນນີ້ເປັນຄວາມຕື່ນເຕັ້ນ ແລະ ຄວາມທີ່ວ່າດີໃຈ ບໍ່ຮູ້ຊິເຮັດເນາະເຈົ້າ. ດີໃຈແຮງ, ບໍ່ຄິດວ່າຊິໄດ້ເປັນຜູ້ໂຊກດີ. ຂອບໃຈທີ່ນ້ອງໄດ້ເປັນຜູ້ໂຊກດີ. ຂອບໃຈຫຼາຍໆເນາະ ກັບທາງທະນາຄານສົ່ງເສີມກະສິກຳທີ່ມອບໂຊກອັນຍິ່ງໃຫຍ່ໃຫ້ ແລະ ໃຫ້ກັບຄອບຄົວຂອງຂ້າພະເຈົ້າ. ສະນັ້ນກໍຂໍໃຫ້ທາງທະນາຄານສົ່ງເສີມກະສິກຳນີ້ ໃຫ້ລູກຄ້າຫຼາຍໆເພີ່ມຂຶ້ນເນາະ ແລະ ໃຫ້ກິດຈະການມີຄວາມກ້າວໜ້າເນາະ.